ນາຍຄູວັງບ້ານວັງເຈັດ ບ້ານອັນນັ້ນນະ ບ້ານອີ່ຫຍັງ ໃກ້ກາຍສະຂຶ້ນຂຶ້ນໄປນະ ໃກ້ໜອງນ້ຳຈັນນະ ບ້ານອີ່ຫຍັງ ນາຍຄູວັງ ສາມນາຍຄູ ສອນ ປ.4 ປ.5 ປ.6 ນາຍຄູມາສອນ ປ.5 ນາຍຄູສອຍສອນ ປ.6 ນາຍຄູວັງສອນ ປ.3 ຂ້າພະເຈົ້າຮຽນໜັງສືນຳພວກນີ້ແຫຼະ ນາຍຄູສອຍ ນາຍຄູມາ ນາຍຄູວັງ. ນາຍຄູສອຍສອນ ປ.6 ຂ້າພະເຈົ້າເສັງໄດ້ທີ 1 ເສັງແຊກໄດ້ທີ 1 ພີ່ນ້ອງ. ນາຍຄູເວົ້າປຶບ ຂຽນໃສ່ກະດານປັບ ຄຳຕອບມີແລ້ວ ຂ້າພະເຈົ້າມີຄຳຕອບແລ້ວ. ຄາວນັ້ນມັນມ່ວນເດ້ ຮຽນໜັງສືນະ ບ້ານເຮົານີ້ ຈົບ ປ.6 ເວົ້າພາສາຝຣັ່ງເສດເປັນແລ້ວ ເຂົ້າໃຈແລ້ວ. Comment allez-vous? Comment ça va? Où allez-vous? ນັ້ນ ໄດ້ເບິດແລ້ວ ສ່ຳນີ້ແຫຼະ ສຳນຽງນີ້ແຫຼະ. Merci beaucoup. ຂ້າພະເຈົ້າປ່ອງເດ້ ຄົນບ້ານນອກ ແຕ່ປ່ອງເດ້ ຂຽນກໍຖືກ ດິກເຕ້ນີ້ zéro faute ລາງເທື່ອກໍ demi faute ລາງເທື່ອກໍ une faute ເທົ່ານັ້ນແຫຼະ ຂຽນນະ ຂຽນເປັນໜ້າໃດ ອ່ານດິກເຕ້ໃຫ້ໃດ ຂຽນ ນາຍຄູອ່ານ ເຮົາຂຽນ ແຕ່ຖືກປະໂຫຍກ ຖືກແວກ ຖືກຫຍັງເບິດ. ຂະໜາດ ປ.6 ໄດ໋ນະພີ່ນ້ອງ ຄູ່ມື້ນີ້ ປ.6 ຂ້າພະເຈົ້າສອບເບິ່ງແລ້ວບໍ່ໄດ້ປຶກ ຂຽນຊື່ຕົວເອງຍັງບໍ່ຖືກ ສະຫຼັກເປັນອັງກິດຫຼືຝຣັ່ງກໍບໍ່ຖືກ. ມັນຖອຍຫຼັງໄປຫຼາຍປານໃດພີ່ນ້ອງ ໃນລະບອບການປົກຄອງພວກບັກທອງລຸນ ສອນໄຊນີ້ນະ ມັນລ້າຫຼັງເທົ່າໃດ? ເປັນຫຍັງບໍ່ປ່ຽນສະເດ? ປ່ຽນສະເດ ຮັບຮອງອາເມລິກາສະເດ. ດຽວນີ້ເລີ່ມຮັບອາເມລິກາແລ້ວ ອາເມລິກາເຂົ້າໄປແລ້ວເດີ ລົງທຶນຄ້າຂາຍແລ້ວ ປະຕິຮູບການເມືອງການປົກຄອງແລ້ວ ເຂົາຈະປ່ຽນແປງໃຫ້ເຈົ້າ ໃຫ້ເຈົ້າເຂົ້າກັບລະບຽບຂອງເຂົາ. ການຄ້າຂາຍຄືເຂົ້າກິລາໂອລິມປິກ ຜູ້ໃດມາກໍຕ້ອງເປັນແບບນັ້ນ ຄັນບໍ່ເປັນແບບນັ້ນ ເຈົ້າບໍ່ໄດ້ຂາຍນຳໝູ່ ເຈົ້າບໍ່ໄດ້ເຂົ້າກຸ່ມ. ສະບາຍດີອາມິໂກ. ພັກລັດຂາຍຊາດ ມື່ນຕາເມົາເມົາ ແມ່ນ. ນີ້ ດຽວນີ້ຣັດເຊຍແຕກທັບແລ້ວ ແຕກທັບແລ້ວ ໝຸ່ນທະລາຍແລ້ວ ແລ້ວຊິໄປເອົາແບບຕົວໃດລະ? ໃນເມື່ອຣັດເຊຍພ່າຍແພ້ແລ້ວ ອາເມລິກາເປັນມະຫາອຳນາດແລ້ວ. ລ້າຫຼັງພັນເທົ່າແມ່ນບໍ່ລະ? ຈຳເປັນຕ້ອງກັບຄືນມາຫາອາເມລິກາ. ເຖິງຈະຫຼ້າສວຍກໍບໍ່ເປັນຫຍັງ. ລູກລາວຫຼານລາວຢູ່ໃນອາເມລິກາລ້ານຄົນພີ່ນ້ອງ, ທັງຄົນເຖົ້າຄົນແກ່ ເດັກເລັກເດັກນ້ອຍ ເວົ້າພາສາອາເມລິກາໄຫຼປານຂີ້ກະຕ່າຍ, ເກັ່ງກວ່າຄົນອາເມລິກາອີກ, ຈົບການສຶກສາລະດັບສູງ, ໄດ້ຫຼາຍພາສາອີກ. ຄືລູກຂ້າພະເຈົ້າຢູ່ໃນບ້ານ, ຫຼານຂ້າພະເຈົ້າຢູ່ໃນບ້ານນີ້, ເຂົາເວົ້າວ່າເຂົາເປັນບີແລັງ. ບີແລັງມັນໄດ້ສອງພາສາ, ແຕ່ມັນບໍ່ແມ່ນ. ເຂົາຫຼາຍແລັງພີ່ນ້ອງ, three ແລັງ, four ແລັງ. ເຫັນບໍ່ພີ່ນ້ອງ? ຝຣັ່ງເສດ, ອັງກິດ, ໄທ, ລາວ ເຂົາໄດ້ເບິດແລ້ວ. ລູກຂ້າພະເຈົ້າທຸກຄົນໄຫຼປານຂີ້ກະຕ່າຍ. ແມ່ນບໍ່ລະ? ແລະຖາມວ່າເມືອຢູ່ເມືອງລາວນີ້ຕົກສໍ້ວ່າຄົນພວກນີ້? ບໍ່ຕົກສໍ້ໃດ. ເປັນເຈົ້າຂອງເທັກໂນໂລຢີພີ່ນ້ອງ. ເຂົາຜະລິດເທັກໂນໂລຢີ. ເຮົາຊິຄິດເຖິງວະ? ລູກຂ້າພະເຈົ້າຜະລິດເທັກໂນໂລຢີພີ່ນ້ອງ. ຫຼານຂ້າພະເຈົ້າກໍຊິຜະລິດເທັກໂນໂລຢີຄືກັນ. ເ ເກີດໃນຕ່າງປະເທດ ຊ່າງບໍ່ເສຍຊາດເກີດແທ້ເດ ຊ່າງບໍ່ໜີເຊື້ອໜີແນວແທ້ເດ. ມານີ້ເຮົາໄດ້ຫວ່ານແນວທີ່ດີລົງໃນບ່ອນມັນດິນອຸດົມສົມບູນ ໃນພື້ນທີ່ອຸດົມສົມບູນ ແມ່ນບໍ່ ຊຽງແກ້ວ? ຜູ້ຍິງລາວຕິດໂລກເອດພົບກວ່າ 30,000 ຄົນ ວ່າຊັ້ນ ຊຽງແກ້ວເວົ້າ. ໂທ້ ອັນນີ້ບໍ່ຄວາມກ້າວໜ້າຂອງທ້າວທອງລຸນ? ຄວາມກ້າວໜ້າທ້າວທອງລຸນ ສາທຸ ທອງລຸນມັນຕິດໂລກເອດຕາຍເດີພີ່ນ້ອງເດີ. ບັກສອນໄຊຄືກັນ ມັນຕິດໂລກເອດ. ໄກກັບທອງລຸນເປັນຟ້າກັບດິນພຸ້ນແຫຼ້ວຕອນ ໄກກວ່າທອງລຸນ. ອັນວ່າປະລິນຍາເອກ ປະລິນຍາເອກ ພວກ ປອ ພຸ້ນນະ ພວກປັນຍາອັບປີ ປະລິນຍາອັບປີ ປະລິນຍາຫາອ້າງໂຕເອງ ຍົກໂຕເອງ ຍົກຍໍປໍປັ້ນໂຕເອງຂຶ້ນ ອ້າງວ່າເປັນປະລິນຍາເອກ. ຂ້າພະເຈົ້າຢາກທ້າທາຍບັກປະລິນຍາເອກຢູ່ດຽວນີ້ນະ. ເຫັນບໍລິສັດໃຫຍ່ໃນການາດາຜະລິດຍົນແລ້ວ F-35 ໃນມີຄົນລາວເຮັດນຳ ແມ່ນ. ກະມີບຸນ ແຕ່ກ່ອນລູກຂ້ອຍເຮັດວຽກຢູ່ Pratt Whitney ເປັນເອັນຈິເນຍຢູ່ຫັ້ນ ເຮັດປີໜຶ່ງ ເງິນເດືອນບໍ່ຫຼາຍປານໃດ ມັນເລີຍເຊົາ ໄປເຮັດບ່ອນໃໝ່ ໄດ້ 65,000 ຕໍ່ປີ ບໍ່ເອົາ ມັນນ້ອຍໂພດ. ຍ້າຍໄປເຮັດບໍລິສັດໂຕເອງບາດນີ້ ເຮັດຈັກ ເຮັດໃນບ່ອນບໍລິສັດ Pratt Whitney ຫັ້ນແຫຼະ ບ່ອນເຮັດເຄື່ອງ F-35 ນີ້ແຫຼະ. Pratt Whitney Pratt Whitney ໝາຍຄວາມວ່າຈັກຂອງ F-35 ແມ່ນເຮັດຈາກ Pratt Whitney ແຕ່ເງິນເດືອນມັນໜ້ອຍໂພດ 65,000 ຕໍ່ປີ ຍັງວ່າໜ້ອຍເດ້ຫັ້ນນະ. ເຂົາໄປເອົາ 150,000 ຕໍ່ປີ 200,000 ຕໍ່ປີ. ເຫັນບໍ່ ຄວາມກ້າວໜ້າຂອງລູກຂອງຫຼານເຮົາໃນຕ່າງປະເທດ. ດັ່ງນັ້ນພີ່ນ້ອງ ເຮົາເຫັນແລ້ວວ່າຄວາມຫາຍະນະ ຄວາມລົ້ມເຫຼວຂອງພວກລາວແດງ. ເຮົາເຫັນແລ້ວຄວາມກະທຳຜິດຂອງເຂົາ. ສິ່ງທີ່ມັນກ່າວຫາໃສ່ຄົນລາວໄດ້ແຕກບ້ານແຕກເມືອງມານີ້ ດຽວນີ້ມັນຮັບຮູ້ວ່າມັນກະທຳຜິດ. ດີຫຼາຍແທ້ໃດ໋ທອນ. ຄັນແມ່ນລຸງຢູ່ເມືອງລາວ ລຸງບໍ່ມານີ້ນະ ອາດຕາຍແລ້ວລຸງນີ້ກໍໄດ້. ລູກກໍອາດຈະທຸກຍາກປາກໝອງເດ້ ບໍ່ໄດ້ຮັບການສຶກສາເດ້ ບໍ່ມີເງິນສົ່ງຮຽນເດ້. ແຕ່ການຕັດສິນໃຈເປັນອົບພະຍົບນີ້ ມັນເດີນຖືກທາງແໝ. ໄປຢູ່ໃນໂລກສີວິໄລ ໄປຢູ່ໃນໂລກທີ່ເຂົາກ້າວໜ້າ ໄປຢູ່ໃນໂລກທີ່ເຂົາໃຫ້ໂອກາດການສຶກສາ ແມ່ນບໍ່ທ່ານເດືອນ? ດັ່ງນັ້ນ ປ່ຽນສະເດ ທອງລຸນ ສອນໄຊ ຍອມຮັບຄວາມຈິງຊະ. ມື້ນີ້ເຮົາໃຫ້ໂອກາດໂຕອີກຄັ້ງໜຶ່ງ ໃຫ້ໂອກາດໂຕຍອມຮັບຄວາມຈິງ ລວມທັງບັກພູໂຂງ ໄປບອກລັດຖະບານມຶງເດີ ບັກພູໂຂງ ໄປບອກລັດຖະບານມຶງເດີ ໄປບອກລັດຖະບານມຶງ ໃຫ້ປ່ຽນນະໂຍບາຍຄືກັບໂປແລນ ປ່ຽນນະໂຍບາຍຄືກັບຢູໂຣບ ຍອມຮັບຄວາມຈິງຊະ. ມາຮອດມື້ນີ້ແລ້ວ ພວກສູຕ້ອງຍອມຮັບຄວາມຈິງ. ພວກສູຕ້ອງປ່ຽນແປງ ປ່ຽນລະບອບການປົກຄອງໃຫ້ເປັນປະຊາທິປະໄຕ ປະຕິຮູບ ຣີຟອມ ປະຕິຮູບລັດຖະທຳມະນູນ ໃຫ້ມີຫຼາຍພັກການເມືອງ ຢ່າງໜ້ອຍສອງພັກ. ແຂ່ງຂັນກັນສ້າງສາພັດທະນາປະເທດ ພາຍໃຕ້ກົດໝາຍລັດຖະທຳມະນູນດຽວກັນ. ຂໍອະໄພຍະໂທດ 50 ປີຜ່ານມາ ພວກສູກະທຳຜິດ ຕາຍໄປກໍໃຫ້ສູຕົກນະລົກໝົກໄໝ້. ນີ້ Bien sûr, on a bien décidé, non, de partir de notre pays à cause du communisme, la liberté, ແມ່ນແລ້ວ. ເຮົາມີທັງ opportunity ເຮົາມີ opportunity ເຮົາໂຊກດີ on est chanceux ເຮົາມີໂອກາດ ເຮົາໄດ້ຮ່ຳໄດ້ຮຽນ. ມັນບໍ່ຍອມຮັບອັນໃດເລີຍ ກໍໃຫ້ບາບກຳຕຳຄໍມັນເທົ່ານັ້ນແຫຼະ ໃຫ້ມັນຕາຍແບບນີ້ແຫຼະ ຕາຍທຸກຕາຍຍາກນັ້ນແຫຼະ ໃຫ້ມັນຕາຍຄົນດ່າຄົນສາບຄົນແຊ່ງທຸກມື້ທຸກວັນນັ້ນແຫຼະ. ຕາຍໄປເຂົາກໍສາບແຊ່ງໃສ່ກະດູກມັນຄືບັກຄຳໄຕນັ້ນ ເຂົາເອົາກະດູກມັນໄປຫ້ອຍແລ້ວແຂວນຄໍໝາ ເຫັນບໍ່ລະ? ຕາຍຊົ່ວຕາຍເລວ ຕາຍນຳພາປະເທດໄປລົ້ມຈົມ ຕາຍນຳພາໄປປະເທດເປັນໜີ້ ຄົນດ່າຄົນປ້ອຍຄົນແສບຄົນແຊ່ງ ຕາຍກໍບໍ່ໄດ້ເປັນສຸກ. ບັກຄຳໄຕ ບັກໄກສອນ ບັກສຸພັນນະວົງ ຕາຍໄປກໍບໍ່ໄດ້ເປັນສຸກ ເຂົາດ່າເຂົາສາບເຂົາແຊ່ງ ກະດູກຮ້ອນເປັນໄຟ. ຕົວະບໍ່ໄດ້ດອກ ທຸກມື້ນີ້ຕົວະບໍ່ໄດ້. ໄລ່ພວກລາວນອກໃຫ້ມັນໄປຕາຍທຸກຕາຍຍາກ ໃຫ້ມັນເປັນອົບພະຍົບ. ແຕ່ໃນທີ່ສຸດ ລາວນອກໄປແລ້ວມີຄວາມສຸກແມ່ນບໍ່ ທ່ານເກີດ? ເຖົ້າກະສຸກ ໜຸ່ມກະສຸກ ໄປຢູ່ນອກ. ປັນຍາອຶ່ງແມ່ນບໍ່? ປອ ແລ້ວແມ່ນປັນຍາອຶ່ງ ແມ່ນ ອັນດຣູ ຂອບໃຈ. ປັນຍາທໍ່ຫາງອຶ່ງເນາະ. ແຕ່ສະເຫຼີມໄຊ ກົບ ພົມວິຫານ ເຊີນອາເມລິກາມາລົງທຶນ ມັນແປກແຫຼະ ກະມັນບໍ່ມີທາງເລືອກລອກເດ້ ມັນໄປບໍ່ລອດເດ້. ລູກຊາຍຫຼ້າໄກສອນນີ້ມັນໄປບໍ່ລອດເດ້. ມັນເຫັນຄວາມຈິງເດ້ ມັນກະເຊີນແລ້ວ ມັນໄປບໍ່ລອດ ໜີ້ເຕັມຄໍເດ້. ສະເຫຼີມໄຊມັນກະມີຄວາມຮູ້ ມັນກະຟັງໄດ້ພາສາຝຣັ່ງເສດອັງກິດ ມັນຟັງອັງກິດໄດ້. ຂ້າພະເຈົ້າກໍຝາກຄວາມໄປຫາສະເຫຼີມໄຊເດ້ພີ່ນ້ອງ ຝາກນຳພີ່ນ້ອງມັນຫັ້ນແຫຼະ. ມັນປ່ຽນຊະປະເທດນັ້ນ. ດັ່ງນັ້ນ ຮ່ວມມືກັບຄົນລາວນອກນີ້ເປັນປະຊາທິປະໄຕ ມັນຊິຕາຍບໍ່? ມັນບໍ່ຕາຍ. ປະເທດຊິຈະເລີນ ປະເທດຊິກ້າວໜ້າ. ຢູໂຣບປ່ຽນເດ້ ເຂົາຕາຍບໍ່? ມັນຄືຕິ ສັງຄົມນິຍົມ 70 ປີມາເຂົາປ່ຽນນະ ເຂົາຕາຍບໍ່? ເຂົາບໍ່ຕາຍ. ຣັດເຊຍເປັນຄອມມິວນິດ 70 ປີ ມັນປ່ຽນແລ້ວມັນຕາຍບໍ່? ບໍ່ຕາຍ. ວິທີທ້ອນໂຮມຊາດຄືປ່ຽນແປງການປົກຄອງນີ້ແຫຼ້ວ. ບໍ່ຕ້ອງມາຮ້ອງກໍໄດ້ ປ່ຽນແລ້ວຂ້າພະເຈົ້າເມືອໂລດ ຈະເມືອສ້າງປະໂຫຍດໃຫ້ປະເທດລາວໂລດ. ຂ້າພະເຈົ້າອອກແຮງງານຟຣີເດ້ ຄູ່ມື້ນີ້ກໍສ້າງເດ້ ສ້າງໄປຄູ່ມື້. ໄປເຮັດວັດກໍອອກແຮງງານຟຣີພີ່ນ້ອງ ເຮັດໃຫ້ສັງຄົມກໍຟຣີ ເຮັດຟຣີພີ່ນ້ອງ. ມີແຕ່ໃຫ້ ເອົາໃຫ້ ຂ້າພະເຈົ້າບໍ່ເອົາເດ້ພີ່ນ້ອງ. ພໍແລ້ວ ຕາຍໄປກໍບໍ່ໄດ້ເອົາຫຍັງໄປນຳ ພໍແລ້ວ ມີແຕ່ໃຫ້ ເອົາໃຫ້. ຄັນເມືອຢູ່ເມືອງລາວກໍຊິມີແຕ່ເອົາໃຫ້ ຊິໄປກິນ ຊິໄປທານ ຊິໄປສ້າງ ແມ່ນບໍ່ ອາມິໂກ? ຊິໄປຈັດໂຮງທານໃຫ້ຄົນກິນ ໃຫ້ຄົນທຸກຄົນຍາກໄດ້ກິນ ຊິໄປບອກວິທີຫາກິນ. ບໍ່ຢາກໄດ້ບໍ່ຄົນແບບນີ້? ບັກທອງລຸນ ບັກສອນໄຊ ມຶງບໍ່ຢາກໄດ້ບໍ່? ມຶງຢາກໄດ້ແຕ່ຄົນເຫັນແກ່ໂຕຫັ້ນບໍ່? ຕາຍໄປມຶງກໍບໍ່ໄດ້ໄປນຳດອກ ບັກຄຳໄຕຕາຍໄປກໍບໍ່ໄດ້ເອົາຄຳໄປນຳດອກ. ເງິນກໍເງິນຂີ້ລັກ ດິນກໍດິນຂີ້ລັກ ຂາຍຊາດ ປຸ້ນຊາດກິນ ຕະກຸນຄຳໄຕປຸ້ນຊາດກິນ ສາບແຊ່ງໄວ້ຕະຫຼອດ. ລູກຫຼານກໍຂີ້ຄົດຂີ້